ໂອເຄ ສະບາຍດີເນາະ. ມື້ນີ້ກໍຖືວ່າເປັນໂອກາດດີເນາະ ທີ່ວ່າຈະມາແຊປະສົບການໜ້ອຍໜຶ່ງ ຫຼືວ່າທົບທວນຄວາມຮູ້ໂຕເກົ່າທີ່ວ່າເຄີຍຮຽນຜ່ານມາ ກໍແມ່ນຄືກັນເນາະ. ຄືມື້ນີ້ຊິມາເຮັດຄລິບກ່ຽວກັບວິທີຄອນຟິກເຣົາເຕີກັບເຮັດເຣົາເຕີໃຫ້ຮູ້ຈັກກັນ ແລ້ວກະເຮັດ Voice IP ແບບ DHCP ກໍຄືໂດຍທີ່ວ່າຈະໃຊ້ໂປຣແກຣມ Cisco Packet Tracer ຄືເປັນໂປຣແກຣມຕົວນີ້ເນາະ. ນີ້ ຕົວນີ້ຄືໂຈດທີ່ວ່າຂ້ອຍວາງມາໄວ້ແລ້ວເນາະ. ຕົວນີ້ຄືວຽກບ້ານ ວຽກບ້ານຄືອາຈານ ຕົວທີ່ອາຈານຝາກໃຫ້ພວກເຮົາເຮັດ ແຕ່ວ່າຂ້ອຍເອົາມາເຮັດເປັນບົດຮຽນໜ້ອຍໜຶ່ງເນາະ. ຄືງ່າຍໆເນາະ ມື້ນີ້ຄືວ່າມີສາມຂັ້ນຕອນໄປ ມັນຈະມີໜຶ່ງຄືຄອນຟິກ IP ໃຫ້ເຣົາເຕີແຕ່ລະຕົວ ແລ້ວກະສອງຄືເຮັດຂັ້ນຕອນເຣົາເຕີ N10 ໃຫ້ມັນຮູ້ຈັກກັນ ສາມກໍຄືຕັ້ງ IP ແບບ DHCP ຄືຕົວນີ້. ຕົວນີ້ໂຈດອາຈານທີ່ອາຈານໃຫ້ມາກໍຄືໃຫ້ຄອມຕົວນີ້ສາມາດຮັບ IP ແບບ DHCP ໄດ້ເນາະ. ເຮົາມາເລີ່ມກັນເລີຍ. ແລ້ວຈາກນັ້ນກໍໄປເລືອກສາຍໄດ້ເລີຍ. ຕົວນີ້ເຮົາຕ້ອງໃສ່ເປັນສາຍ Gigabit 0/0 ເນາະ. ອັນນີ້ກໍ 0/0 0/1. ສ່ວນຕົວສະວິດນີ້ເຮົາຈະໃສ່ຕົວໃດກໍໄດ້ເນາະ. ຕໍ່ມາໃສ່ເດັສທັອບ ເດັສທັອບຄືໃສ່ Fast Ethernet 0 ຕົວນີ້ໃສ່ຄືກັນໝົດເນາະ ພວກນີ້ນະເນາະ. ແລ້ວແຕ່ເຮົາຈະໃສ່. ໂອ້ ແມ່ນ ຄືເຣົາເຕີຕົວນີ້ ສອງຕົວນີ້ຄືໂຈດອາຈານໃຫ້ໃສ່ສາຍຊີຣຽວ ສາຍຊີຣຽວຄືສາຍຕົວນີ້ ສາຍຊີຣຽວຕົວນີ້ ຕົວນີ້ເນາະ ຕົວຊີຣຽວນີ້. ເຮົາຕ້ອງໄປເປີດພອດຊີຣຽວກ່ອນ ເພາະວ່າເຮົາບໍ່ໄດ້ໄປເປີດພອດຊີຣຽວ. ວິທີເປີດພອດຊີຣຽວກໍງ່າຍໆເນາະ ປິດເຣົາເຕີນີ້ ແລ້ວກໍຈັບພອດຊີຣຽວມາໃສ່. ພອດຊີຣຽວຄືພອດຕົວນີ້ ໃຫ້ມາເລືອກຢູ່ພີ້ ຢູ່ນີ້ ຈັບໄປວາງໃສ່ເລີຍ ແລ້ວກໍຫຼັງຈາກນັ້ນກໍເປີດຄືເກົ່າ. ທີ່ຈິງພອດຊີຣຽວມັນຈະມີທັງໝົດປະມານຈັກພອດວະ? ມັນຈະມີສອງພອດວ່າງບັດນີ້ ແຕ່ວ່າຄືວ່າມີປະມານແປດພອດ ຫຼືວ່າສີ່ພອດ ລືມລະ. ແລ້ວມື້ໜຶ່ງຄ່ອຍໄປເບິ່ງກັນ. ເຮົາບໍ່ຈຳເປັນຕ້ອງໃຊ້ຫຼາຍກໍໄດ້ເນາະ ເພາະວ່າເຮົາບໍ່ໄດ້ໃຊ້ຫຼາຍ ໃຊ້ພຽງແຕ່ພອດດຽວ ເຮົາເຕີມໄປອັນໜຶ່ງກໍພໍ. ຕົວນີ້ກໍເປີດຄືກັນ ປິດເຣົາເຕີກ່ອນ ຈັບວາງໄປໃສ່ ເປີດໃໝ່. ໂອເຄ ຕົວນີ້ກໍເປີດຄືກັນ. ເຮົາຕ້ອງປິດເຣົາເຕີ ເຮົາຕ້ອງປິດເຣົາເຕີຈຶ່ງຈະສາມາດຈັບພອດຊີຣຽວນີ້ໄປໃສ່ ໄປວາງໃສ່ໄດ້. ແລ້ວກໍເປີດ ຈາກນັ້ນກໍເອົາສາຍຂອງມັນມາໃສ່. ອັນນີ້ກໍປະມານມີສີ່ພອດເນາະ. ຄັນຖ້າເຮົາໃສ່ຕື່ມຕົວນັ້ນຕື່ມ ມັນຈະມີສີ່ພອດ ແຕ່ວ່ານີ້ເຮົາໃສ່ແຕ່ພອດໜຶ່ງ ໃຫ້ມັນມີສອງຮູແລ້ວກໍພໍ. ຕົວນີ້ຂຶ້ນກັບເຮົາເນາະ ໃຫ້ໃສ່ສາຍຫຍັງກໍແລ້ວແຕ່ ໃສ່ສາຍ 0/1/1. ຕົວນີ້ກໍຕ້ອງໃສ່ສາຍ 0/1/1 ຄືກັນ ຕົວນີ້ກໍຄືກັນ. ໂອເຄເນາະ ອີກໜຶ່ງ ຕົວເຣົາເຕີໂມເດັມ ຕົວເຣົາເຕີ Wi-Fi ນີ້ ເຮົາຕ້ອງເລືອກເປັນ Ethernet ນະ ເຮົາຕ້ອງໃສ່ພອດ Ethernet. ຫຼັງຈາກນັ້ນກໍເຮັດຂັ້ນຕອນຄອນຟິກໄປເລີຍດຽວນີ້ນະ ເລີ່ມຈາກຕົວເຣົາເຕີທຳອິດນີ້ໄປເລີຍ. ມັນຈະຖາມວ່າ ມັນຈະຖາມປະມານນີ້ເນາະ ພາສາອັງກິດບໍ່ຄ່ອຍເກັ່ງປານໃດ ມັນຈະຖາມປະມານນີ້ ແຕ່ພໍກໍເຂົ້າໃຈຢູ່. ເຮົາຕ້ອງຂຽນວ່າ no ໄປ enter enter ອີກບາດໜຶ່ງ ແລ້ວກໍ enable ຂຽນ en ແລ້ວກໍກົດ tab ຢູ່ທີ່ຕົວ tab ທີ່ຢູ່ບົນແປ້ນພິມມັນກໍໄດ້ tab ແລ້ວມັນຈະຂຽນຕົວເຕັມມາເລີຍ ແລ້ວກໍ enter ໄປ ແລ້ວກໍ config terminal config tab t tab enter ໄປ interface gi ກໍໄດ້ gi ຄື gigabit 0 ຫັ້ນແຫຼະ. ກໍໃສ່ IP ມັນກໍ IP address 192.8 ຄືຕົວນີ້ເຮົາຈະຕັ້ງຕົວນີ້ກ່ອນ ຫຼັກ 10 ນີ້ກ່ອນ 10.1 ຕາມດ້ວຍ subnet mask ເນາະ 255 255. 25.0/24 ຕົວນີ້ຖືກຢູ່ /24 ແລ້ວກໍ enter ໄປເລີຍ. ຫຼັງຈາກນັ້ນກໍດ້ວຍຄຳສັ່ງ no shutdown no shut ກໍ tab ມັນຈະອອກມາ no shutdown. ສັງເກດຕົງນີ້ ມັນຈະບອກວ່າ gigabit 0/0 change set to up ຈະບອກວ່າ up ແລ້ວ ແຕ່ວ່າເຮົາຕ້ອງເປີດສອງບ່ອນມັນຈຶ່ງໄດ້ເນາະ. ຫຼັງຈາກນັ້ນກໍ exit ອອກມາເລີຍ exit ຂຽນຕົວເຕັມກໍໄດ້ ຕົວຫຍໍ້ກໍໄດ້ເນາະ EX ກໍໄດ້ ແລ້ວກໍ WR WR ກໍຄື copy ໃຫ້ມັນເຊບໄວ້ເນາະ ເຮົາຕ້ອງເຊບມັນໄວ້ ແລ້ວກໍ enter. ຫຼັງຈາກນັ້ນກໍຕໍ່ຂາມາບາດນີ້ ຕໍ່ຂາຂອງ serial ເຮົາຕ້ອງໄປເບິ່ງວ່າ serial ຕົວນີ້ແມ່ນເທົ່າໃດ. Serial ຕົວນີ້ຄື 0/11 ເນາະ 0/1/1 ຕາມເກົ່າ config terminal interface ຕົວນີ້ໃສ່ serial ເດີ ຕົວນີ້ນະ 0/1/1 enter ແລ້ວກໍໃສ່ IP ຂອງມັນລົງໄປ IP address 192.8 ເນາະ ເຮົາກຳນົດມາແລ້ວເປັນ 90.10 ເນາະ ຕາມດ້ວຍ subnet mask 255.0 enter ໄປເລີຍ ຈາກນັ້ນກໍ no shutdown exit ອອກມາເລີຍ. ແຕ່ລະເທື່ອຕ້ອງເຊບເນາະ ຕ້ອງເຊບ ມັນຈຶ່ງຈື່ຄ່າໄວ້ດີ. ຄືສາຍ serial ນີ້ເຮົາ config ໄປມັນຈະບໍ່ໄດ້ຂຶ້ນເທື່ອເນາະ ສີຂຽວນະ ເພາະວ່າຫຍັງ ຕົວນີ້ສາຍ serial ຕ້ອງ config ສອງເບື້ອງມັນຈຶ່ງຈະຂຶ້ນ. ຫຼັງຈາກນັ້ນຕໍ່ໄປ ໃສ່ gigabit 0/0 ຕົວນີ້ນະ ທີ່ນີ້ນະ ຕົວນີ້ 0/0 ເມື່ອກີ້ເຮົາຕັ້ງ 0/1 ແລ້ວເນາະ ບັດນີ້ກໍ 0/0 ຕາມເກົ່າ config terminal interface gigabit 0/0 ແລ້ວກໍ enter IP address AD ກໍໄດ້ແລ້ວ ແລ້ວກໍກົດ tab ມັນຈະໄປເອງ 2.8.2.1 ຕາມດ້ວຍ subnet mask ເນາະ. ໂອເຄ ກໍ no shutdown ເລີຍ exit ອອກມາເລີຍ WR ເຊບມັນ ແລ້ວທີນີ້ກໍໝົດແລ້ວເນາະ. ຕໍ່ router ຕໍ່ໄປບັດນີ້ router ຕົວນີ້ບັດນີ້ ຕາມເກົ່າຫັ້ນ no shutdown ມັນກໍ enable config terminal interface gigabit ກ່ອນເນາະ gigabit 0/0 ຕາມດ້ວຍ IP address 192.168.30.1. ສັງເກດເບິ່ງ ຕົວນີ້ເຮົາວາງມາແລ້ວ 30.1 ເອງ ໄປ subnet mask 255.0 enter no shutdown exit exit WR ເຊບມັນໄວ້. ມັນຈະບອກວ່າ building configuration ໂອເຄ ປະມານນີ້ແຫຼະ ເຊບນະ. ສັງເກດເບິ່ງ ມັນຈະຂຶ້ນສີຂຽວ ສີຂຽວນີ້ກໍຖືວ່າ ຄືວ່າເຮົາ config ໄດ້ແລ້ວເນາະ. ຕໍ່ໄປຄືສາຍ gigabit 0/1 ຄືຕົວນີ້ ຕົວນີ້ເຮົາວາງ IP ຂອງມັນມາແລ້ວ ຕາມເກົ່າເນາະ config terminal interface gigabit 0/1 enter ແລ້ວກໍ IP address ເນາະ 2.168.44.1 ຕາມດ້ວຍ subnet mask .0 ອອກມາແລ້ວນະ enter ໄປເລີຍ no shutdown ເລີຍ. ສັງເກດເບິ່ງ ຈະຂຶ້ນສີຂຽວນີ້ລະ ຖືວ່າໄດ້ແລ້ວເນາະ. ແລ້ວກໍ exit ໄປຕື່ມ exit ອີກຕື່ມ. ສັງເກດເບິ່ງນີ້ ສັງເກດເບິ່ງຕົວນີ້ ເຮົາອອກມາໃຫ້ຈ້ຳຮອດຕົວສີ່ຫຼ່ຽມນີ້ ເຮົາຈຶ່ງກົດ WR save ໄປ enter ໄປ. ທີນີ້ຕໍ່ໄປແມ່ນສາຍ serial ຕົວນີ້ ສາຍ serial ຕົວນີ້ເບິ່ງແມ່ນສາຍເທົ່າໃດວະ 0/1/1 ເນາະ. ຕາມເກົ່າ config terminal interface serial CE ຫຼື SE ກໍໄດ້ເນາະ tab ເລີຍ ແລ້ວກໍຈາກນັ້ນກໍ 0/1/1 enter IP address 192.168 50 ເຕັມໜຶ່ງເນາະ. ຕາມດ້ວຍ subnet mask Enter ໄປ ແລ້ວ shutdown. ໂອເຄ ເນາະ exit exit wr. ໂອເຄ ຄືຕົວ serial ນີ້ ຕາມຄວາມເຂົ້າໃຈຂອງຂ້ອຍກໍຄືວ່າ ຖ້າໃສ່ໃຫ້ມັນເປັນຫຼັກດຽວກັນເນາະ ໃສ່ເປັນຫຼັກດຽວກັນ. ແຕ່ວ່າຄັນຖ້າຜູ້ອື່ນຊິເຮັດຫຼັກແນວໃດກໍແລ້ວແຕ່ ກໍຂຶ້ນກັບຄວາມຮູ້ ຄວາມຮັບຮູ້ຂອງແຕ່ລະຄົນ ມັນຈະບໍ່ຄືກັນເນາະ ເລື່ອງນີ້ນະ. ໂອເຄ ຕໍ່ໄປຄື config ຕົວນີ້ໝົດແລ້ວເນາະ ຕົວນີ້ໝົດແລ້ວເນາະ. ເຮົາຕໍ່ໄປຕົວນີ້ ບັດນີ້ນະ ຕໍ່ໄປແຕ່ router ຕົວນີ້ config ຕາມເກົ່າ enable ໄປເລີຍ. Configure terminal interface interface ເຮົາຈະຕັ້ງ gigabit ກ່ອນ ຫຼືວ່າ serial ກ່ອນກໍບໍ່ເປັນຫຍັງເນາະ ແຕ່ວ່າຂໍໃຫ້ມັນຕັ້ງຄົບ 0/1 0/1 ຫຼືວ່າເທົ່າໃດ ລືມແລ້ວ. ໂອເຄ 0/1 ແລ້ວກໍກົດ enter ໄປເລີຍ. IP address 192. ຈຳເທົ່າໃດ? ຈຳ 100 ເນາະ gigabit ຕົວນີ້ຈຳ 100 100.1 ຕາມດ້ວຍ 255.255.0 exit ແລ້ວກໍ no shutdown ໄປເລີຍ. ຄຳສັ່ງ no shutdown ນີ້ສັ່ງໃຫ້ມັນເປີດເນາະ enter ໄປເລີຍ. ສັງເກດມັນຈະຂຶ້ນສີຂຽວແລ້ວ. Exit ອອກມາເລີຍ exit wr. ໂອເຄ ຕໍ່ໄປຄື serial ຕົວນີ້ serial ຕົວນີ້ແມ່ນເທົ່າໃດ? ອໍ 0/1/1 ຕາມເກົ່າເນາະ. Config terminal interface serial 0/1/1 ຕາມດ້ວຍ IP 192.50.2 255.25.0 ແລ້ວກໍ no shutdown. ສັງເກດເບິ່ງ ຄືຕົວນີ້ ຕົວ router ຕົວນີ້ ຄືເມື່ອກີ້ config ໄປແລ້ວນະ ສາຍ serial ນີ້ກໍ config ໄປແລ້ວ ແຕ່ວ່າມັນຍັງບໍ່ໄດ້ຮຸ່ງສີຂຽວ ເພາະວ່າຕົວນີ້ເຮົາຍັງບໍ່ໄດ້ສັ່ງໃຫ້ມັນ up ເທື່ອ. ຄືຄຳສັ່ງນີ້ຈະສັ່ງໃຫ້ມັນ up ແລ້ວມັນຈະຂຶ້ນສີຂຽວພ້ອມກັນ. ຄ່ອຍດູ enter ໄປເລີຍ. ໂອເຄ ສັງເກດເບິ່ງເນາະ ມັນຈະຂຶ້ນສີຂຽວເນາະ. Exit ອອກໄປເລີຍ exit save ໃຫ້ມັນ wr. ໂອເຄ ຕໍ່ໄປມັນໃຊ້ serial ຕົວນີ້ ຕົວນີ້ກໍຄືກັນ ເຮົາ config ແລ້ວ ແລ້ວຕົວນີ້ນະ ຕໍ່ຕົວນີ້ ໂອ້ຍ ຢູ່ນີ້ກໍປິ່ນມາເນາະ 0/1/0 ເນາະ 1/0 IP address 192.168.90.20. ໂອເຄ enter ໄປເລີຍ ແລ້ວກໍ no shutdown ຄືເກົ່າ. ໂອເຄ ສັງເກດເບິ່ງ ມັນຈະຂຶ້ນສີຂຽວໝົດແລ້ວເນາະ. Exit ໄດ້ເລີຍ exit ແລ້ວກໍ save. ໂອເຄ ໂອ້ ທີນີ້ຕົວນີ້ບໍ່ຮຸ່ງ. ອໍ ເຮົາໃສ່ຜິດ ຕ້ອງໃສ່ເປັນສາຍ Ethernet. ດຽວ ໂອ້ ຍັງບໍ່ໄດ້ config ມັນເທື່ອ. ສັງເກດເບິ່ງເນາະ. ໂອເຄ ໂທດ ໂທດ. ສັງເກດເບິ່ງ gigabit 0/1 ນີ້ມັນຍັງ down ຢູ່ ແລ້ວກໍ IP ກໍ no ch ອີກ ສະແດງວ່າເຮົາຍັງບໍ່ໄດ້ config ເທື່ອ. ໄປ config ທີຫຼັງກໍບໍ່ເປັນຫຍັງເນາະ. Config terminal interface gigabit 0/1 IP address 192.10.1 ເອົ້າ ມັນຍັງບໍ່ຮູ້ ບໍ່ຂຶ້ນ. ດຽວ ໃສ່ບໍ່ຖືກແລ້ວຕິ. ໃສ່ເປັນ Fast Ethernet ອໍ ໃສ່ເປັນ Fast Ethernet. ໂອເຄ ສັງເກດເບິ່ງ Gigabit 0/0 ຈະເປັນ 20.1 20.1 ຄືໂຕນີ້ ໂຕທີ່ຂ້ອຍຕັ້ງໄປນີ້. ສັງເກດເບິ່ງນະ ແລ້ວກະ 0/1 10.1 ແລ້ວກະໃສ່ Serial Serial ມັນກໍອັບແລ້ວ ແລ້ວກະແມ່ນ 9.10 90.10 ນີ້ນະ ແຕ່ລະຕົວຄືກັນ ແຕ່ລະຕົວຄືກັນ. ສັງເກດເບິ່ງຕາມນີ້. ໂອເຄ ສ່ຳນີ້ກໍຖືວ່າຜ່ານໄປແລ້ວ ຂັ້ນຕອນທີໜຶ່ງເນາະ. ຕໍ່ໄປຄືຂັ້ນຕອນທີສອງ ຄືເຣົາເຕີ Engine ເນາະ ເຮົາຈະເຮັດໃຫ້ມັນ ເຣົາເຕີໂຕນີ້ກັບໂຕນີ້ ໂຕນີ້ ສາມໂຕນີ້ໃຫ້ມັນຮູ້ຈັກກັນ ແລ້ວກໍພວກ PC ພວກນີ້ກໍສາມາດປິງຫາກັນໄດ້ນະ ຄືໃນຊີວິດຕົວຈິງກໍໃຫ້ມັນແຊຂໍ້ມູນກັນໄດ້. ໂອເຄ ມາເລີ່ມກັນເລີຍ ເລີ່ມຕົວທີໜຶ່ງເນາະ. Config terminal ແລ້ວກໍ router ແທັບໄປເລີຍ EI ແທັບ ຕາມດ້ວຍ 10. .10.0 ເນາະ. ຄືຕົວນີ້ເຮົາບໍ່ຕ້ອງໃສ່ເປັນ ເຮົາບໍ່ຕ້ອງໃສ່ IP ຂອງມັນໝົດເນາະ ເຮົາໃສ່ແຕ່ວ່າເລກສູນກໍພໍ ເພາະວ່າຍັງຕົວທີ່ວ່າຫຼັກສູນນີ້ຍັງມີຫຼາຍໆຕົວ. ຕໍ່ໄປກໍຄືຕົວນີ້ເນາະ ອະທິບາຍໃຫ້ຟັງ. ຄືເຮົາຕ້ອງໃສ່ແຕ່ວ່າ ເຮົາຕ້ອງໃສ່ແຕ່ຫຼັກຂອງມັນ ຄືໝາຍເລກນີ້ເຮົາບໍ່ຕ້ອງໃສ່ກໍໄດ້ ເພາະວ່າ ໝາຍຄວາມວ່າເຮົາຈະໃສ່ແຕ່ເກດເວຂອງມັນໃຫ້ຮູ້ຈັກກັນ ກໍຄືຕົວນີ້ກໍເກດເວໃຫ້ຮູ້ຈັກກັນເນາະ. ແລ້ວກະພວກນີ້ກະຍັງຄື 40.2.3.4 ຫຼາຍໆຕົວ ມັນຍັງ ເຮົາບໍ່ຮູ້ວ່າຊິແມ່ນຕົວໃດເນາະ ມັນຫຼາຍໂພດ ເຮົາກໍໃສ່ເປັນ .0 ໄປເລີຍເນາະ ຕາມດ້ວຍ subnet mask 255.0 ແລ້ວກໍ enter. ຕໍ່ໄປ 192 ດອດ ໃສ່ຕົວຄ່າ serial ກ່ອນເນາະ ບໍ່ເປັນຫຍັງ ໃສ່ຕົວໃດກໍແລ້ວແຕ່. ອໍ ລົງ enter ຕໍ່ໄປ enter ໄປເລີຍ. ຄືຂັ້ນຕອນນີ້ຄືເຮົາເຮັດຕົວທຳອິດ ມັນຈະບໍ່ມີຫຍັງເດ້ງມາເນາະ, ແຕ່ວ່າຄັນຖ້າເປັນຕອນທີສອງຂຶ້ນໄປແລ້ວ ມັນຈະມີຂໍ້ຄວາມເດ້ງຂຶ້ນຢູ່ນີ້ ມັນຈະມີຂໍ້ຄວາມເດ້ງ. ສົມມຸດວ່າໝາຍເລກ IP ຂອງເຮົາມີແຕ່ສາມຕົວເນາະ, ເຮົາພິມໝົດສາມຕົວປຶບ ແລ້ວມັນຈະເດ້ງອອກມາ. ແຕ່ວ່າຂັ້ນຕອນທີໜຶ່ງນີ້ມັນຍັງບໍ່ໄດ້ເດ້ງ. ຂໍ້ຄວາມທີ່ວ່າເດ້ງອອກມານີ້ໂຊໃຫ້ຮູ້ວ່າສາມາດຮູ້ຈັກກັນແລ້ວເນາະ. ເປັນແນວນັ້ນແລ້ວ ບໍ່ໜຶ່ງຄ່ອຍວ່າກັນ. ຮອດຂັ້ນຕອນນີ້ກໍອອກໄດ້ເລີຍ exit ຢ່າລືມເຊບມັນ. ຕໍ່ໄປຄືເຣົາເຕີຕົວໃໝ່ບັດນີ້ນະ ເຣົາເຕີຕົວນີ້ ແລ້ວກໍ hello ໂອເຄ ຕາມເກົ່າເນາະ. Enter ໄປເລີຍ network 192.168. ເຮົາຕ້ອງສັງເກດເບິ່ງວ່າ ເມື່ອຕະກີ້ເຮົາລົງທ້າຍຕົວທີສາມ ຕົວ IP ຕົວທີສາມ ເຮົາລົງທ້າຍດ້ວຍຕົວ 20.1 ນີ້ເນາະ ຕົວຫຼັກ 20 ນີ້ເນາະ. ແລ້ວບັດນັ້ນ ບັດນີ້ເຮົາມາເຮັດ ເຮົາຕ້ອງລົງທ້າຍດ້ວຍຕົວ 30.1 ນີ້ ເພື່ອໃຫ້ມັນເປັນຂັ້ນຕອນອັດທ້າຍ ໃສ່ອັດທ້າຍເນາະ ເວົ້າງ່າຍໆວ່າໃສ່ອັດທ້າຍ ໃຫ້ມັນຮູ້ຈັກກັນ. ຄືສອງຕົວນີ້ເຮົາໃສ່ຕົວໃດຕົວໜຶ່ງໄປກ່ອນກໍບໍ່ເປັນຫຍັງເນາະ, ແຕ່ວ່າເຮົາຕ້ອງອັດທ້າຍດ້ວຍຕົວນີ້ ສອງຕົວນີ້ ໃສ່ເປັນຕົວ 40 ກ່ອນເນາະ 40.0. ສັງເກດເບິ່ງ ດຽວຈະມີຕົວໜັງສືເດ້ງອອກມານະ ຕົວ 50.1.0 ໄດ໋ ບໍ່ແມ່ນ .1 ໂອ້ຍ ລົງຕະຫຼອດ. ຖ້າບໍ່ເດ້ງກໍບໍ່ເປັນຫຍັງເນາະ. ຜິດແລ້ວ ຜິດແລ້ວ ແທັບກ່ອນ 30.0. ຄືນີ້ ຂັ້ນຕອນສຸດທ້າຍ ມັນມີສາມໝາຍເລກ ຕົວນີ້ກໍສາມໝາຍເລກ ເຮົາຈະຕ້ອງອັດທ້າຍດ້ວຍຕົວ 30 ນີ້ ຄືຕົວທຳອິດນີ້ເຮົາອັດທ້າຍດ້ວຍຕົວ 20 ແລ້ວຕົວນີ້ເຮົາຕ້ອງອັດທ້າຍດ້ວຍຕົວ 30 ນີ້ ໃຫ້ມັນຮູ້ຈັກ ມັນຢູ່ໃກ້ກັນ ໃຫ້ມັນຮູ້ຈັກກັນ ກໍ Enter ໄປເລີຍ. ໂອເຄ ມັນຈະບໍ່ເດ້ງອອກມາເນາະ ຕົວນີ້ມັນຈະບໍ່ເດ້ງອອກມາ ບາງທີກໍອາດຈະເປັນເພາະສາຍມັນ ເພາະວ່າແຕ່ລະເທື່ອ ແຕ່ຄັນຖ້າເປັນສາຍຊີຣຽວນີ້ມັນຈະເດ້ງ ສາຍຊີຣຽວມັນຈະເດ້ງ ພວກສາຍອັນ ສາຍ UTP ເນາະ ພວກນີ້ສາຍ UTP ສາຍສະຫຼັບ ຕົວນີ້ນະ ເຂົາເອີ້ນສາຍສະຫຼັບ ມັນຈະບໍ່ເດ້ງ ແລ້ວກໍ exit ອອກເລີຍ ແຕ່ມັນກໍຮູ້ຈັກກັນນະ ບໍ່ເປັນຫຍັງ ເຊບໄປແລ້ວເນາະ ນີ້ຕົວເຮົາເຕີນີ້ ຄືຕົວນີ້ ທີນີ້ເຮົາເຕີຕົວນີ້ຄື ມັນຈະເດ້ງສອງເທື່ອເນາະ ເພາະວ່າຟາກນີ້ເຮົາຄອນຟິກໄວ້ແລ້ວ ເຮົາໃສ່ຂັ້ນຕອນເຮົາເຕີອິງ 10 ໄປແລ້ວ ຟາກນີ້ເຮົາກໍໃສ່ຂັ້ນຕອນເຮົາເຕີອິງ 10 ໄປແລ້ວ ເຮົາເຮັດໄປ ສົມມຸດເຮົາໃສ່ຕົວໝາຍເລກຕົວນີ້ປຶບ 90 ນີ້ປຶບ ແລ້ວມັນຈະເດ້ງຂໍ້ຄວາມໜຶ່ງອອກມາ ກໍຄືຂໍ້ຄວາມຕົວນັ້ນກໍຄືແບບມັນສາມາດຮູ້ຈັກກັນແລ້ວເນາະ ງ່າຍໆ ເຂົ້າໃຈງ່າຍໆ ຄືແນວນັ້ນ. ດຽວລອງໃສ່ເປັນຕົວ IP ຕົວນີ້ 90.20 ເນາະ ບໍ່ມີ 20 ສູນ ໂອ້ຍ ສະໝອງເອີເລີແລ້ວ ສູນ ສັງເກດເບິ່ງ ສັງເກດເບິ່ງນີ້ ມັນຈະບອກປະມານນີ້ແຫຼະເນາະ. ຄືດຽວນີ້ຍັງຕົວນີ້ ຍັງສາຍພວກນີ້ ສາຍຕົວນີ້ ຕົວຫຼັກ 50.2 ນີ້ ຕົວ ມັນກໍຈະເດ້ງສອງເທື່ອ. ໃສ່ຕົວກິກະບິດນີ້ໄປກ່ອນເນາະ 100.0 ຕົວນີ້ມັນຈະບໍ່ເດ້ງເນາະ ເພາະວ່າມັນບໍ່ມີຕົວທີ່ວ່າມາເຊື່ອມຕໍ່ໃຫ້ມັນ ມັນຈະລວມກັບຕົວນີ້ ມັນຈຶ່ງເດ້ງພ້ອມ ມັນຈະລວມກັບຕົວສີເຫຼືອງນີ້ ມັນຈຶ່ງເດ້ງພ້ອມກັນ. 50.0.25 ສັງເກດເບິ່ງ ນີ້ ມັນຈະເດ້ງສອງເທື່ອ ເພາະວ່າມັນຈະເດ້ງສອງເທື່ອ ເພາະວ່າຟາກນີ້ເຮົາຄອນຟິກໄວ້ແລ້ວ ຟາກນີ້ເຮົາກໍຄອນຟິກໄວ້ແລ້ວ ເຮົາມາຄອນຟິກຟາກນີ້ ແລ້ວມັນກໍຈະເດ້ງສອງເທື່ອ. ໂອເຄເນາະ ເຂົ້າໃຈເນາະ ອອກໄປເລີຍ ອອກໄດ້ເລີຍ WR ເຊບມັນພ້ອມ. ໂອເຄ ບັດນີ້ເຮົາຈະມາປິງເນາະ ປິງອັນນີ້ກໍໄດ້ເນາະ 192.168 ເຮົາເຕີຕົວນີ້ເນາະ ປິງຫາຄ່າຕົວເອງກ່ອນ 90.2 ນີ້ .40.20 ນີ້ເນາະ. ໂອເຄ ສັງເກດເບິ່ງຕົວນີ້ເນາະ ໄມ້ຖ້ວງສາມ ສີ່ຕົວ ຫ້າຕົວນີ້ ຄັນຖ້າມັນຂຶ້ນໄມ້ຖ້ວງກໍສະແດງວ່າໄດ້ ຄັນຖ້າມັນຂຶ້ນແຕ່ໄມ້ຈ້ຳ ສີ່ຈ້ຳ ຫ້າຈ້ຳ ສະແດງວ່າບໍ່ໄດ້ເນາະ. ປິງຕົວໃໝ່ຕື່ມບັດນີ້ ປິງຕົວນີ້ເລີຍເນາະ 10.1 ນີ້. ໂອເຄ ໄດ້ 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 ປິງຫາຕົວນີ້ ຕົວ 20.1 ນີ້. 20.1 ກໍໄດ້. ຕໍ່ໄປ 30.1 30.1 ກໍໄດ້. ປິງ 40.1 40.1 ກໍໄດ້ເນາະ. ຄືຕົວນີ້ເຮົາຍັງບໍ່ໄດ້ໃສ່ IP ໃນມັນນະ ເຮົາຈະປິງບໍ່ໄດ້ເຫັນເທື່ອ. ດຽວໄປໃສ່ IP ກ່ອນ. ແທັບລົງມາ ແທັບລົງມາ ເກດເວ ຕົວນີ້ຈະເປັນເກດເວຂອງມັນກໍຄື .1 ເນາະ 40.1 ເກດເວກໍຄືຕົວນີ້ ເກດເວກໍຄືຕົວນີ້ ເກດເວຂອງຄອມຕົວນີ້. ໂອເຄ ລອງປິງຫາດູ ວ່າເຫັນຫຼືບໍ່. 40.2 ເນາະ. ໂອເຄ ຖ້າເບິ່ງວ່າຈະເຫັນບໍ່. ໂອເຄ ມັນຈະຂາດຂັ້ນຕອນໜຶ່ງ ເພາະວ່າ ມັນຈະຂ້າມເກດເວຫຼາຍໆຕົວເນາະ. ປິງອີກທີໜຶ່ງເພື່ອຄວາມຊົວເນາະ 28.40 ສັງເກດເບິ່ງ ມັນຈະບໍ່ຄ້າງຈັກຕົວແລ້ວດຽວນີ້ ຄືຕອນເມື່ອກີ້ທຳອິດພີ້ ມັນຈະຄ້າງຕົວໜຶ່ງເນາະ ຕົວໜຶ່ງບໍ່ໄດ້. ໂອເຄ ສ່ວນຕົວນີ້ຄື ຂັ້ນຕອນທີສອງກໍໝົດແຕ່ເທົ່ານີ້ເນາະ. ຕໍ່ໄປເຮົາຈະເຮັດຂັ້ນຕອນທີສາມ ກໍຄື ຕັ້ງ IP ແບບ DHCP ປ່ອຍ IP ແບບ DHCP ທີ່ວ່າບໍ່ໄດ້ກຳນົດເນາະ. ເຄື່ອງຕົວນີ້ຈະເປັນເຄື່ອງຮັບສັນຍານແບບ DHCP ເຂົ້າມາເຮົາເຕີຕົວນີ້ເລີຍ config ຕາມເກົ່າເນາະ config terminal ຄຳສັ່ງໃດລະ ລືມລະ. ໂອເຄ ບໍ່ຕ້ອງຫ່ວງ ເຮົາມີຄຳສັ່ງໄວ້ແລ້ວ config terminal ແລ້ວກໍຕົວນີ້ຄື hostname ເຮົາບໍ່ຕ້ອງຕັ້ງກໍໄດ້ hostname ນະ ແລ້ວກໍ IP DHCP pool deploy ປະມານນີ້ແຫຼະ IP DHCP pool deploy enter ລົງມາ ສັງເກດເບິ່ງມັນຈະປ່ຽນໄປແລ້ວເນາະ. ແລ້ວກໍ network ສາມເຕີມ ໃສ່ຕາມເກົ່າ. ຕົວນີ້ຄືເຮົາຕ້ອງໃສ່ IP ຕົວນີ້ໃສ່ ເພາະວ່າເຮົາຕ້ອງການໃຫ້ຄ່າຕົວນີ້ປ່ອຍລະຫັດ IP ແບບ DHCP ໄປຫາ PC ຕົວນີ້ ໄປຫາ PC ຕົວນີ້ ເຮົາກໍຕ້ອງໃສ່ IP ຂອງມັນໄປ ເປັນ 100.0 ເນາະ ຕາມດ້ວຍ subnet mask ດຽວ .0 ສຸດທ້າຍ ແລ້ວກໍ enter. ຂັ້ນຕອນທີສອງຄື default ໂອເຄ ທີນີ້ຄ່ອຍໃສ່ IP ຂອງມັນຕົວເຕັມໆໃສ່ 100.1 ເນາະ ແລ້ວກໍ enter ໄດ້ເລີຍ exit save. ໂອເຄ ສ່ຳນີ້ກໍໄດ້ແລ້ວເນາະ ໝົດແລ້ວ ສາມຂັ້ນຕອນ ໝົດເທົ່ານີ້. ລອງໄປເບິ່ງດູວ່າມັນຊິຮັບ IP ແບບ DHCP ບໍ່. Static ຈະບໍ່ໄດ້ໃສ່ເນາະ ໃສ່ DHCP ມັນຈະຮັບແບບໃດບາດນີ້. ໂອເຄ ສັງເກດເບິ່ງ ຕົວນີ້ gateway ຂອງມັນແມ່ນ 100.1 ເນາະ ແລ້ວກໍມັນຈະຮັບແບບ DHCP ກໍຄືແບບ auto ຫັ້ນແຫຼະ 100.2 gateway ຂອງມັນ 100.1 subnet mask ຄື 255. ໂອເຄ ຂັ້ນຕອນນີ້ກໍສຳເລັດໄປແລ້ວ. ທີນີ້ ໂຈດຕົວນີ້ອາຈານກໍໃຫ້ມາໃຫ້ສອງຕົວນີ້ຮັບ IP ແບບ DHCP ຈາກເຮົາເຕີ Wi-Fi ຕົວນີ້ຄືກັນເນາະ. ຂໍຍັງຕົວໜຶ່ງ ຍັງຕົວໜຶ່ງ ດຽວສອບກັນ ຍັງຕົວໂທລະສັບ ໂທລະສັບ ໂທລະສັບ ຕົວນີ້ນະ ຕົວນີ້ປະວາງ ວາງນີ້ປຶບ ແລ້ວມັນຈະຮັບອັດຕະໂນມັດເລີຍ. ມັນຈະຕ້ອງ ສອງຕົວນີ້ຕ້ອງຮັບສັນຍານແບບນີ້ ແບບ Wi-Fi ທີ່ວ່າເຮົາເຊື່ອມທຳມະດາທົ່ວໄປຫັ້ນແຫຼະເນາະ. ເຂົ້າມານີ້ ເລືອກອິນເຕີເນັດ ອິນເຕີເນັດຕົວນີ້ຕ້ອງເປັນ static ເນາະ static ຄື IP ຕົວນີ້ເຮົາຕ້ອງໃສ່ເປັນຕົວນີ້ ໂອເຄ default gateway ເນາະ default gateway ເຮົາຕ້ອງໃສ່ເປັນຂອງຕົວນີ້ ເພາະວ່າຕົວນີ້ເປັນປະຕູອອກຊະ gateway ຂອງມັນກໍຄືແບບປະຕູອອກຫັ້ນນະ ກໍແທັບ IP ເຮົາໃສ່ເປັນ .2 ສຸດທ້າຍ .2 ຈຳຫຍັງກໍແລ້ວແຕ່ເນາະ ເຮົາກຳນົດ subnet mask ກໍ 255 ແລ້ວກໍຕໍ່ມາແມ່ນ LAN LAN ຕົວນີ້ ກໍບໍ່ແນ່ໃຈວ່າແມ່ນແນວໃດເນາະ LAN ຕົວນີ້ເນາະ ແຕ່ວ່າກໍປະມານແບບ IP ປ່ອຍອອກຊີ້ແຫຼະເນາະ ກຳນົດກໍໄດ້ເປັນ 10.1 ກໍໄດ້ ບໍ່ໄດ້ເນາະ ໂອເຄ ໄດ້ລະ. ຫຼັງຈາກນັ້ນມາຕົວນີ້ wireless ນີ້ ຕົວນີ້ກໍຄືເຮົາຈະໃສ່ລະຫັດ ຫຼືວ່າບໍ່ໃສ່ຫັ້ນເນາະ ແຕ່ວ່າໂຈດອາຈານມາຄືໃຫ້ເຮົາປ່ອຍແບບ DHCP ໃຫ້ມັນຮັບ auto ເລີຍ ຄືເຮົາບໍ່ຕ້ອງໃສ່ລະຫັດກໍໄດ້. ຄັນຖ້າຈະໃສ່ລະຫັດກໍເຂົ້າມານີ້ ເຂົ້າມາ WPA2 ນີ້ ຄືລະຫັດ Wi-Fi ທົ່ວໄປເນາະ ມັນຈະມີລະບົບປ້ອງກັນປະມານນີ້ ແລ້ວກໍໃສ່ລະຫັດຂອງມັນໄປ ແຕ່ວ່າເຮົາບໍ່ໃສ່ລະຫັດ ເຮົາຈະ disable ນີ້ ໄປເບິ່ງນີ້ເພື່ອຄວາມແນ່ໃຈ. ໂອເຄ ສັງເກດເບິ່ງນີ້ Internet IP address ເນາະ ມັນຈະເປັນຂອງຕົວຕົ້ນທາງເນາະ ຈະເປັນ ບໍ່ແມ່ນຕົວຂອງຕົ້ນທາງຕົວນີ້ນະ ຕົວນີ້ແມ່ນຂອງເຮົາ ຕົວທີ່ວ່າຢູ່ທາງເຮົານີ້ ຕົວແມ່ນຕົ້ນທາງແມ່ນຕົວນີ້ gateway ນີ້ .10.1 ນີ້ເນາະ ແລ້ວກໍ subnet mask ກໍປະມານນີ້ແຫຼະເນາະ. ຕົວນີ້ເຮົາໃສ່ເປັນ 1.1 ກໍໄດ້ເນາະ ໂອເຄ ໄດ້ ແລ້ວກໍເຊບເລີຍ ເຊບນີ້ມັນກໍເຊບໄດ້ແລ້ວ. ໂອເຄ ໝົດແລ້ວເທົ່ານີ້ ຕົວນີ້ນະ ປິດອອກ. ບາດນີ້ຕົວ PC ນີ້ ທຳອິດມັນບໍ່ໄດ້ມີເນາະ ກາດໄວເລັດ ເຮົາມາປິດຄອມ ແລ້ວກະຈັບພອດນີ້ອອກ ແລ້ວກະດຶງພອດໄວເລັດນີ້ເຂົ້າໄປ ເປີດ. ໂອເຄ ສັງເກດເບິ່ງ ມັນຈະຮັບສັນຍານມາ. ໂອເຄ ຕົວນີ້ກໍຄືກັນ ປິດ ລາກອອກ ຈັບໄປວາງ ເປີດ. ໂອເຄ ພຽງແຕ່ເທົ່ານີ້ກໍສາມາດ ກໍສຳເລັດແລ້ວເນາະ. ເອົ້າ ຄືບໍ່ໄປ? ອໍ ຍັງບໍ່ໄດ້ ປິດຄອມກ່ອນ ປິດຄອມ ກັບນີ້. ໂອເຄ ໄປສັງເກດເບິ່ງວ່າມັນຮັບ IP ແບບໃດ ບາດນີ້ ນີ້ ສັງເກດເບິ່ງ ມັນຈະແມ່ນ 1.101 ເນາະ ຕົວນີ້ເນາະ ເພາະວ່າຕົວນີ້ເຮົາຕັ້ງຂອງມັນມາແມ່ນ 1.1 ແລ້ວ ແມ່ນບໍ່? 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 ອໍ ໂອເຄ 1.1 ໂອເຄ ສຳເລັດແລ້ວເນາະ. ຄືທີນີ້ ຕົວນີ້ມັນຈະຮັບ IP ແບບ DHCP ແລ້ວ ຕົວນີ້ນະ. ນີ້ 100.2 ເຮົາຈະປິງຫາ 100.2 ວ່າຊິໄດ້ຫຼືບໍ່. ລອງເບິ່ງວ່າຊິໄດ້ຫຼືບໍ່. ໂອເຄ ບໍ່ໄດ້ແຕ່ຕົວໜຶ່ງເນາະ ເຮົາປິງ ຄັນໃຫ້ມັນໄດ້ສົມບູນແບບສີ່ຕົວພ້ອມ ເຮົາຕ້ອງປິງທີລະຕົວ ທີລະຕົວ ທີລະຕົວ ພາດທີລະຕົວ ມານີ້ມັນຈຶ່ງໄດ້. ແຕ່ວ່າເຮົາປິງຂ້າມໄປແລ້ວມັນຈະຂັດຂ້ອງໜ້ອຍໜຶ່ງ ເພື່ອຄວາມຊົວ ປິງຕື່ມຕົວໜຶ່ງ 100.2 ໂອເຄ ມັນເປັນແບບນີ້ກໍຖືວ່າສະແດງວ່າໄດ້ເນາະ ເປັນແບບນີ້ກໍຖືວ່າໄດ້ເນາະ. ໂອເຄ ໂອເຄ ແລ້ວເປັນນັ້ນກໍຄື ສາມຂັ້ນຕອນທີ່ວ່າເວົ້າມາເນາະ ກໍມີແຕ່ສ່ຳນີ້ເນາະ. ຄລິບນີ້ເຮັດມາດ້ວຍຄວາມເຂົ້າໃຈຂອງຕົວເອງເທົ່ານັ້ນ. ຄັນຖ້າຜິດພາດປະການໃດ ຫຼືວ່າຕົວໃດບໍ່ແມ່ນ ກໍຂໍໂທດຂໍອະໄພນຳແດ່. ຂໍຂອບໃຈ.